ໃນວັນທີ 20 ຕຸລາ 2025 ອົງການກວດສອບປະຈຳພາກກາງ 1 ໄດ້ເປີດຝຶກອົບຮົມນັກກວດສອບແຫ່ງລັດຂັ້ນ 1 ຊຸດທີ 7 ປະຈຳປີ 2025 ໂດຍການເປັນປະທານຂອງທ່ານ ຕ້ອຍ ພົນທິລາດ ຮອງປະທານອົງການກວດສອບແຫ່ງລັດ, ມີຄູອາຈານ ແລະ ສຳມະນາກອນ 26 ທ່ານ, ຍິງ 7 ທ່ານ, ມາຈາກອົງການກວດສອບແຫ່ງລັດ, ອົງການກວດສອບປະຈຳພາກໃຕ້, ອົງການກວດສອບປະຈຳພາກເໜືອ, ອົງການກວດສອບປະຈຳພາກກາງ 2, ອົງການກວດສອບປະຈຳພາກກາງ 1 ເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເພື່ອສ້າງໃຫ້ນັກກວດສອບແຫ່ງລັດຂັ້ນ 1 ມີການພັດທະນາວຽກງານຊັບພະຍາກອນມະນຸດ, ພະນັກງານອົງການກວດສອບແຫ່ງລັດ, ໂດຍສະເພາະແມ່ນວຽກງານວິຊາສະເພາະການກວດສອບ, ແນໃສ່ຍົກສູງຂີດຄວາມສາມາດດ້ານການກວດສອບໃນແຕ່ລະຂະແໜງການ, ພ້ອມທັງສ້າງໃຫ້ໄດ້ນັກກວດສອບແຫ່ງລັດຂັ້ນ 1 ຊຸດທີ 7 ທີ່ມີຄວາມໜັກແໜ້ນທາງດ້ານຄວາມຮູ້, ຄວາມສາມາດ, ທັກສະ, ຄວາມຊຳນານງານ ແລະ ກາຍເປັນມືອາຊີບຂຶ້ນເທື່ອລະກ້າວ, ເພື່ອສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່, ທັງຍົກສູງປະສິດທິພາບ, ປະສິດທິຜົນດ້ານວຽກງານກວດສອບ, ສ້າງຄວາມໄວ້ວາງໃຈ ແລະ ໃຫ້ເປັນທີ່ເຊື່ອໝັ້ນຂອງປະຊາຊົນ, ທັງຮັບປະກັນໃຫ້ໄດ້ຕາມມາດຕະຖານທີ່ໄດ້ກຳນົດໄວ້. ໂອກາດນີ້, ຮອງປະທານອົງການກວດສອບແຫ່ງລັດກໍໄດ້ມີຄຳເຫັນຊີ້ນຳໃຫ້ບັນດາສຳມະນາກອນ ໃຫ້ພ້ອມກັນຍົກສູງຄວາມເປັນເຈົ້າການ ແລະ ເອົາໃຈໃສ່ໃນການຄົ້ນຄວ້າ, ແລກປ່ຽນບົດຮຽນ, ແກ້ບົດຝຶກຫັດ, ເຂົ້າຮ່ວມກິດຈະກຳການຮຽນ ແລະ ພ້ອມທັງປະຕິບັດລະບຽບການຝຶກອົບຮົມໃຫ້ເຂັ້ມງວດ, ເພື່ອເຮັດໃຫ້ຜົນການຝຶກອົບຮົມໃນຄັ້ງນີ້ໄດ້ຮັບໝາກຜົນ ແລະ ນຳໄປພັດທະນາຕໍ່ຍອດເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນໃນໜ້າທີ່ໃຫ້ມີຜົນດີຍິ່ງຂຶ້ນ. ໃນການຝຶກອົບຮົມ, ສຳມະນາກອນໄດ້ຄົ້ນຄວ້າຮ່ຳຮຽນສອງກຸ່ມວິຊາຄື ຄວາມຮູ້ພື້ນຖານກ່ຽວກັບຂະແໜງການ ແລະ ຄວາມຮູ້ກ່ຽວກັບວຽກງານກວດສອບແຫ່ງລັດ. ຈັນຍາບັນກວມເອົາ 13 ວິຊາຕາມຫຼັກສູດຝຶກອົບຮົມ. ພ້ອມນັ້ນຈະມີຄະນະຮອງປະທານມາບັນລະຍາຍຖ່າຍທອດປະສົບການຕົວຈິງກ່ຽວກັບວຽກງານກວດສອບ ແລະ ວຽກງານປິ່ນອ້ອມທີ່ຕິດພັນກັບວຽກງານກວດສອບແຫ່ງລັດ, ເຊິ່ງໃຊ້ເວລາການຝຶກອົບຮົມນັ້ນແມ່ນ 35 ວັນ.